ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງ, ພໍ່ແມ່ປະຊາຊົນຊາວແຂວງຈຳປາສັກທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ນາງ ບຸນສຸວັນ ໂພໄຊຊະນະສັກ, ປັດຈຸບັນໜ້າທີ່ຮັບຜິດຊອບເປັນຮອງປະທານຄະນະກຳມະການວັດທະນະທຳສັງຄົມ ສະພາປະຊາຊົນແຂວງຈຳປາສັກ ແລະ ທັງເປັນສະມາຊິກສະພາແຫ່ງຊາດຊຸດທີ 9. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງ ແລະ ຂໍສະແດງຄວາມຮູ້ບຸນຄຸນມາຍັງການຈັດຕັ້ງພາກລັດ ທີ່ໄດ້ມອບຄວາມໄວ້ວາງໃຈໃຫ້ແກ່ຂ້າພະເຈົ້າ ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງໝາຍເລກ 14 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກຂອງພວກເຮົາ. ພໍ່ແມ່ພີ່ນ້ອງ ແລະ ຜູ້ມີສິດເລືອກຕັ້ງທີ່ນັບຖື ແລະ ຮັກແພງທັງຫຼາຍ, ຖ້າຫາກຂ້າພະເຈົ້າໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກບັນດາທ່ານ ໃຫ້ຂ້າພະເຈົ້າໄດ້ເຂົ້າໄປຢູ່ໃນສະມາຊິກສະພາແຫ່ງຊາດຊຸດທີ 10 ນີ້, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະທຸ່ມເທທຸກສະຕິປັນຍາ, ເຫື່ອແຮງ ແລະ ປະສົບການທັງໝົດທີ່ມີ ເພື່ອຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ຂ້າພະເຈົ້າຈະເປັນກະບອກສຽງທີ່ແທ້ຈິງຂອງພໍ່ແມ່ປະຊາຊົນ ດ້ວຍການລົງເຄື່ອນໄຫວໃກ້ຊິດຕິດແທດກັບຮາກຖານ ເພື່ອຮັບຟັງເອົາທຸກບັນຫາ, ຄຳຄິດຄຳເຫັນ ແລະ ຄວາມມຸ່ງມາດປາດຖະໜາຂອງບັນດາພໍ່ແມ່ປະຊາຊົນ ຈະນຳໄປສະເໜີຕໍ່ຂັ້ນເທິງ ແລະ ຂະແໜງການທີ່ກ່ຽວຂ້ອງ ເພື່ອຄົ້ນຄວ້າ, ພິຈາລະນາ ແລະ ແກ້ໄຂຢ່າງທັນການ, ຖືກຕ້ອງ, ສອດຄ່ອງ ແລະ ເປັນທຳ ບົນພື້ນຖານກົດໝາຍ ແລະ ສະພາບຄວາມເປັນຈິງ. ໄປພ້ອມກັນນັ້ນ, ຂ້າພະເຈົ້າຈະສຸມໃສ່ວຽກງານຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ໃຫ້ມີຜົນສັກສິດຢ່າງເຂັ້ມງວດ, ໂດຍຍຶດຖືຫຼັກການທີ່ວ່າຜູ້ກະທຳຜິດຕ້ອງໄດ້ຮັບການລົງໂທດ, ຜູ້ບໍລິສຸດຕ້ອງໄດ້ຮັບການປົກປ້ອງ ເພື່ອຮັກສາຄວາມສະຫງົບ ແລະ ສ້າງສັງຄົມໃຫ້ມີຄວາມຍຸຕິທຳຢ່າງແທ້ຈິງ. ສະນັ້ນ, ອີກເທື່ອໜຶ່ງ ໃນຄັ້ງວັນທີ 22 ເດືອນກຸມພາທີ່ຈະມາເຖິງນີ້, ຂ້າພະເຈົ້າຂໍເຊີນຊວນພໍ່ແມ່ພີ່ນ້ອງຊາວແຂວງຈຳປາສັກ ທຸກເພດ, ທຸກເຜົ່າ, ທຸກຊັ້ນຄົນ, ຜູ້ທີ່ມີອາຍຸ 18 ປີຂຶ້ນເມືອ, ຈົ່ງໄດ້ພ້ອມພຽງກັນໄປໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຕົວແທນຂອງຕົນ. ຂ້າພະເຈົ້າ ໝາຍເລກ 14 ຂໍຝາກຄວາມໄວ້ເນື້ອເຊື່ອໃຈອີກເທື່ອໜຶ່ງນຳພໍ່ແມ່ປະຊາຊົນ. ຖ້າຫາກວ່າມັກເບີ 14 ຈົ່ງໄດ້ຮັກສາໄວ້ ບໍ່ຂີດອອກ, ເພື່ອໃຫ້ຂ້າພະເຈົ້າໄດ້ກ້າວເຂົ້າໄປເຮັດໜ້າທີ່ເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງພໍ່ແມ່ປະຊາຊົນລາວບັນດາເຜົ່າຢ່າງແທ້ຈິງ. ທ້າຍສຸດນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງແດ່ການນຳພັກລັດທຸກຂັ້ນ, ພໍ່ແມ່ປະຊາຊົນລາວບັນດາເຜົ່າຊາວແຂວງຈຳປາສັກ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກກາຍສຸກໃຈ, ມີຄວາມຜາສຸກໃນຊີວິດສ່ວນຕົວ, ຄອບຄົວ ແລະ ມີຜົນສຳເລັດສູງໃນພາລະກິດອັນມີກຽດສະຫງ່າຂອງບັນດາທ່ານ. ຂໍຂອບໃຈ.